ປຽກ ຢູ່ຊານໂຮເຊ ຮ້ານຫຍັງບໍ່ລະ ຊື່ມັນກໍບໍ່ບີຊີປານໃດຮ້ານນີ້ ແຕ່ຢາກກິນເຂົ້າປຽກຫວຽດຊື່ໆ ບັນກັນຕຸຍມິນ ອໍເດີກູດັກຫວຽດວ່າຊັ້ນ. ຮ້ານເຂົາກໍ ຮ້ານໜຶ່ງນະມາມັນປິດ ມັນແຊບຢູ່ ຮ້ານນັ້ນປິດເສີຍ. ບໍ່ມີຫຍັງ ໄປຫາເລາະກິນເອົາ ສຳບາຍ. ເຂົ້າປຽກຫວຽດ ຊານໂຮເຊມີຂອງກິນຫຼາຍຢ່າງ ມັນມາແຖວນີ້ກໍມາເລາະກິນ ຢູ່ Story Road. ຫັ້ນກໍແມ່ນເຝີກາໜ້ານີ້ລະ ມັນບີຊີໂພດ ແລ້ວລຽນຄິວເຂົ້າ ເລີ່ມບໍ່ໄປກິນ. ບີຊີຫຼາຍ ຄົນລຽນຄິວ ເຫັນເດ້ ບັນກັນ ເປັນຕາແຊບບໍ່? ບັນກັນຫວຽດ ອໍຣິຈິນອລເນາະ ຂອງເຂົາ. ກິນຈັກໜ້ອຍແລ້ວກໍຊິລົງໄປໂອກແລນ ໄປຫາຍ່າງອອກກຳລັງກາຍ ກິນຫຼາຍກໍໄດ້ ບັນກັນ. ມີຊີ້ນ ມີກຸ້ງ ມີໝູ ນ້ຳ lobster ເດ້ນີ້. ກິນນຳກັນ ແຊບ ເຂົ້າປຽກ. ໃສ່ຊອສໜ້ອຍໜຶ່ງເນາະ ມັນເຄັມ ບໍ່ມັກເຄັມປານໃດ. ແຊບ. ນ້ຳມັນຂຸ້ນໆ ຄັກ ມັນກະຄືຂອງຄົນລາວເຮົາ. ສວຍເດ້ນີ້. ປັນກັນຢູ່ຊານໂຮເຊ. ນ້ຳມັນໃສ່ກະປູ ນ້ຳກະປູ crab. ມີແກງເນື້ອພ້ອມ ລູກຊີ້ນ ຍໍ ມີປູ ມີກຸ້ງ lobster ຊີ້ນ. ຖ້ວຍໜຶ່ງກະ 20 ດອນນີ້ແຫຼະ ກະພໍກິນ. ບຸງໂບເວ ຮ້ານນີ້ເພິ່ນປິດ. ຄັນໃຜມາເທື່ອໜ້າເດີ ໄປກິນເຝີໄກ່ຢູ່ຫັ້ນ ຮ້ານເຝີໄກ່ໂຕນີ້. ໂອ້ ຄົນລຽນຄິວໄດ້ຈົດຊື່ຖ້າ ຂ້າງນັ້ນກະ Vietnamese Mall ເຝີນາຍດີຢູ່ນີ້ ແຊບ. ມີແຊນວິດ. San Jose Story Road. ມີເມືອງນີ້ລະກະມີບ່ອນກິນແຊບນຳ ບໍ່ມີເມືອງໃດດອກ ເມືອງໃດດອກ. ໂອກແລນກໍບໍ່ສູ້ເມືອງນີ້. ຂີ່ລົດໄປຕໍ່ ຫຼັງຈາກກິນແລ້ວລະ ຂັບລົດໄປຟຣີມອນ ຈະໄປຄອສໂກ ຈະໄປຄອສໂກ ແລ້ວກໍໄປຫາຊື້ power drink ກິນແລ້ວມີພະລະກຳລັງດີ. ໂອ້ exit ກໍຄືບໍ່ໄປໄວໆນີ້ເນາະ. ນີ້ຍັງ Milpitas ຢູ່ຂ້າງ San Jose ຢູ່ yeah. Highway 880. ມາຍ່າງຢູ່ Harbor Bay ອີກ ອາລາເມດານີ້. ຫຼັງກິນເຂົ້າແລ້ວ ແລ້ວກໍໄປຄອສໂກມາ ມານີ້ຍ່າງຈັກຊົ່ວໂມງໜຶ່ງ ເມືອຫາອາບນ້ຳ.